ອ້າຍເພິ່ນພາມາຫຼິ້ນເຮືອນຜູ້ສາວໃຫ້ພີ່ນ້ອງ. ສາວແຫວນ. ສາວແຫວນບໍ່ຊື່ເພິ່ນນະ? ເອີ ສາວແຫວນ. ສະບາຍດີເດີອາຢາເອີຍ. ເອີ ສະບາຍດີ ບ້ານສວນ ບ້ານສວນ. ເອີ ບ້ານສວນ. ສະບາຍດີ. ວ່າງາມເນາະ. ອໍ ເພິ່ນມີແນວເປົ່າໄຟອີກເດ້ເນາະ. ເປົ່າແລ້ວ. ໂອ້ ຂອງອໍລະຫັນ. ເອີ ຂອງແປກ. ຫັ້ນ ເປົ່າແຮງກໍໄໝ້ຮອດເຮືອນພຸ້ນແຫຼະ. ເອີ ຄັກອີ່ຫຼີ. ນັ້ນ ຜູ້ນີ້ບໍ່ນະ ລູກສາວອ້າຍນະບໍ່ ເຈົ້າຂຶ້ນໄປມື້ນັ້ນບໍ່? ເອີ ລູກຊາຍ ລູກນ້ອງເມຍຂ້ອຍແຫຼະ. ເອີ ສາວແຫວນຊື່ເພິ່ນເນາະ. ສາວແຫວນ. ຈະໄປຖ່າຍລູກສາວ ຖ່າຍລູກສາວ. ເອີ ບໍ່ໄດ້ຖືຂາກ້ອງມາຊິໄດ້ມືສັ່ນ. ມືສັ່ນ ເຫັນຜູ້ສາວງາມບໍ່? ເຫັນຜູ້ສາວງາມກໍມືສັ່ນແລ້ວບັດນີ້. ລະສົກປລຸໆ ອັນຕະຕະກອງ. ມາຕະກຶງ ເອີ ຕະກຶງ ເອີ ເດີລະຫາ. ເອີ ເງີຍໜ້າຂຶ້ນມາເນາະ. ເອີ ຕະກຶງ ເອີ ເດີ ເດີລະ ມາ. ບໍ່ໄດ້ໄປສວນບໍ່ມື້ນີ້ ສາວແຫວນ? ເພິ່ນເວົ້າລາວໄດ້ບໍ່? ເວົ້າລາວໄດ້ບໍ່? ໄດ້. ໂອ້ຍ ເວົ້າຮອດໄທພຸ້ນ ມັນເຂີນ ມັນເຂີນ ມັນເຂີນ. ບໍ່ຮູ້ບໍ່? ເອີ ບໍ່ຮູ້ຄວາມລາວກໍລາວແຫຼະ ເວົ້າໂຕ ເອີຍ ຊາດເອີຍ ເນາະ ບໍ່ຮູ້ກໍລາວຫັ້ນແຫຼະ ພາສາລາວແຫຼະ. ເອີ ດຸອີ່ຫຼີເນາະ. ລູກສາວດຽວບໍ່ອ້າຍ ບໍ່ເພິ່ນນີ້? ລູກສາວຫຼ້າ. ລູກສາວຫຼ້າບໍ່ນີ້? ເອີ ສຸດທ້ອງແມ່. ລູກສາວຫຼ້າມາທຸກຍາກ. ທຸກຍາກໃຄນະແມ່ເອີຍ ຂ້ອຍມາທຸກງ່າຍ ເນາະ. ກິນມື້ນີ້ຊີມື້ອື່ນ. ບ້ານເຈົ້າມີກໍໄກ່ກໍກາ ບ້ານຂ້ອຍລະມີແຕ່ກໍໄຜ່. ເອີ ເອີ ເພິ່ນດັງໄຟແລ້ວເນາະ. ເຮັດຫຍັງກິນເດ້ເນາະ ອັນນະ ອາຍະເພິ່ນ. ເພິ່ນເຮັດຫຍັງກິນເດ້ເນາະ? ເຈົ້າໄມ່ຕະຈ້າ ແຕ່ເຮັດໄປຫຍັງກິນເດ້? ດັງໄຟໄວ້ເດ້. ເອີ ດັງໄຟໄວ້ຊື່ໆ ໄວ້ນີ້. ດັງອຸ່ນເຮືອນອຸ່ນຊານແຫຼະ. ດັງແຮງແລ້ວກໍໄໝ້ບໍ່ຖືກເລີຍ. ແມ່ນແຫຼະ. ນີ້ຖ່າຍພີ່. ຈະເຫັນໜ້າມັນ ເນາະ. ຫຍັບເຂົ້າໃກ້ໆ ຢ້ານ ອໍ ໃຫ້ຫຍັບເຂົ້າໃກ້ໆ ອີກບໍ່? ເອີ ຈີ້ໃສ່ໜ້າມັນໂລດ. ອໍ ໂຕ ຈີ້ໃສ່ໂລດ. ໃຫ້ຈີ້ໃສ່ໜ້າແລ້ວບໍ່? ເອີ ຈີ້ໃສ່ໜ້າໂລດ. ເອີ ຫັ້ນ ຖ່າຍລະ. ເອີ ນີ້ ນີ້ໆ ເອີ ນີ້ໆໆ. ອໍ ເຫັນໄປ ເຫັນໄປເລີຍໜ້ອຍເນາະ. ເອີ ເຫັນໄປເລີຍ ເຫັນເບິດຂະມຸມເລີຍ. ເຫັນເບິດຂະມຸມເລີຍ. ເອີ ລູກສາວຫຼ້າ ພີ່ນ້ອງເອີຍ ມາເບິ່ງແດ່. ເອີ ລູກສາວຫຼ້ານີ້ເດີ ພີ່ນ້ອງເອີຍ. ເທິງສວດ ເທິງໂນນ ເທິງມູນຂອນ. ໃຜຢາກດຳນາໂນນມາເດີ ພີ່ນ້ອງ FC ທັງຫຼາຍເດີ. ມາດຳນາໂນນນີ້. ວອນຄັບ ແຟນຄລັບ FC. ໃຜຢາກດຳນາໂນນ ລູກສາວຫຼ້າ. ປາ ຕຳບັກຫຸ່ງ ໃສ່ສົ້ມໃສ່ຫຍັງຄັກແນ່ບໍ່ ບັກຫຸ່ງເນາະ. ໜ້າຕາມັນຄືອິນເດຍ ເນາະ. ໂອ້ ຄືສາວອິນເດຍ. ບໍ່ແມ່ນອິນເດຍເດ້. ຫຶ? ສປປ ບຣູ. ເພິ່ນບໍ່ມັກເວົ້າເນາະ. ບໍ່ ເອີ ບໍ່ມັກໂອ້ລົມເດ້ເພິ່ນ. ບັດເຂົ້າບັດນອນເວົ້າຄັກປານຫຍັງອັນນີ້. ເອີ ສຽງຄ້າງພ້ອມພຸ້ນແຫຼະ. ຄ້າງແນວອື່ນດອກ ຄ້າງໄປງອດຕອດຫັ້ນເດ້. ບໍ່ຄ້າງກໍຄວາມມັນເຈັບ. ບ່ອນຫົກຫຼາຍບ່ອນນັ້ນນະບໍ່? ເອົ້າ ອີຫຍັງອັນນັ້ນເດ້ຊະ? ອັນນັ້ນກໍ ອັນນັ້ນເຮືອນ ເຮືອນອ້າຍເພິ່ນ. ເອີ ເອົາເມຍແລ້ວເຂົາແຍກໄປນັ້ນ. ແຍກໄປແບບນັ້ນເນາະ. ເອີ ແຍກໄປແບບນັ້ນ. ເອີ ມີເຮືອນແລ້ວກໍມີຂັ້ນ ຂັ້ນເຮືອນໄຟເນາະ. ມີຕໍ່. ໂອ້ ໂອ້ຍ ແຍກໄປແບບນັ້ນເນາະ. ອັນນີ້ນ້ຳເຕົ້າ ອັນນີ້ນ້ຳຕູ້ເຢັນ. ໂອ້ ດຽວຊິກິນໃຫ້ເບິ່ງເດີ. ໂອ້ ນຶກວ່າເຫຼົ້າ ບໍ່ແມ່ນບໍ່ອັນນີ້? ເຫຼົ້າຊ້າງ ຊິມາແຕ່ວ່າ ມາ ມາ ມາ. ເອົາ ເຫັນໃນໜັງຈີນຫຍັງນະ ເຂົາຖືແຕ່ໃດ ນ້ຳເຕົ້າ. ນີ້ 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 ພໍ່ແມ່ພີ່ນ້ອງຕິດຕາມຊົມ ຫຼືວ່າ FC ທີ່ບໍ່ເຄີຍເຫັນ ບໍ່ເຄີຍອັນນັ້ນ ແຕ່ວ່າໄດ້ຍິນແຕ່ເຂົາເວົ້າກັນໂບລານ. ແຕ່ກໍບໍ່ໄດ້ໂບລານປານໃດດອກ ກະທັງຮີດຄອງປະເພນີ ທັງອັນຊົນເຜົ່າ ເຂົາເຈົ້າຈະໃຊ້ເປັນ ເຂົາເຈົ້າບໍ່ມີຕູ້ເຢັນເດ້. ໂອ້ ເຂົາບໍ່ມີຕູ້ເຢັນ ໂຕນີ້ມັນເກັບຄວາມເຢັນໄດ້. ໂອ້ ມັນເກັບຄວາມເຢັນໄດ້ ເຢັນຕະຫຼອດ. ນີ້ໆໆ ຈະບາຍໄໝ? ໃຊ່ ເຫັນບໍ່? ເອີ ມັນເກັບຄວາມເຢັນໄດ້. ອັນນີ້ຄືໝາກນ້ຳເຕົ້າ. ເອີ ນ້ຳເຕົ້າ ເຂົາຈະປູກ. ເອົາຈຸກຫຍັງໃສ່ນີ້? ຈຸກປີໂປ້. ເອົາອັນນີ້ຝາ ຝາອັດ ຝາອັດ. ເອີ ເອົາໄຂນີ້ເຮົາກໍດື່ມໄດ້ນີ້ ເຢັນຊື່ນສະບາຍໃຈ. ເຂົ້າຫູດັງກ່ອນ ເບິ່ງເອົາຈັກໄປກ່ອນ. ສ່ຳເຫຼົ້າເນາະ. ກິນນ້ຳກໍເປັນເປັກອີກນະ. ປົກກະຕິນະ ເຂົາບໍ່ໃຫ້ເຮັດ. ອໍ ໃຫ້ຜູ້ໃຫຍ່ເພິ່ນເຮັດ. ນັ້ນເນາະ. ນີ້ແຫຼະໝາກນ້ຳເຕົ້າພີ່ນ້ອງເອີຍ ນີ້ໝາກນ້ຳເຕົ້າ. ບໍ່ ອ້າຍ ແຕ່ລະເຮືອນນີ້ຕ້ອງມີເບິດບໍ່ ໝາກນ້ຳເຕົ້ານີ້? ມີ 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 ເຂົາ ແລ້ວແຕ່ຊິເຕົ້ານ້ອຍເຕົ້າໃຫຍ່ ເພາະວ່າຍາມຮ້ອນນີ້ເຂົາຈະກິນນ້ຳອັນນີ້ ເພາະມັນເຢັນເດ້. ມັນເກັບຄວາມເຢັນ. ຍາມໜາວເຂົາຈະກິນແບບກະຕຸກທຳມະດາ. ຮະ ມັນໃຈມາຕາ 10 ພັນ. 10 ພັນ ຊ່ອງກົຍຈອງໄວໆ ໂອນມົວ ຍາມນີ້ ຫາ ເພິ່ນມາຫາແລ້ວບັດນີ້. ຈອງໂອນມົວ ເຈັບ ມາໂຫນ ບຸນບາຍ. ປາຍັງເຫຼືອໂຕໜຶ່ງບໍ່ ປານະບໍ່? ຫຼືວ່າເບິດແລ້ວ? ຍັງເຫຼືອໂຕໜຶ່ງບໍ່ ປານະ? ເອີ ມອງແລງຈັກໜ້ອຍ ທຳໄມຂະຫຍັບແຊ່ດະຕູ້ເຢັນ. ໜ້າເສຍກໍຈະກ້ອຍແລ້ວ ຈະກ້ອຍດະ ຂະໜົມແລະ ກູຊວນແປະໝູ່ ເສຍກໍຈະດັງຜ່ານກ່ອນໜຶ່ງ. ໄດ້ປຶດມາໄວ້ສະໄໝ ກູຈຽດຕະຕະ. ນີ້ຄືໝາກນ້ຳເຕົ້າ. ບໍ່ໃຫ້ເພິ່ນບໍ່ເປັກໜຶ່ງ ເອົາເປັກເລີຍ ບໍ່ໃຫ້ອາຍາບໍ່ເປັກໜຶ່ງ. ອໍ ເອົານາ. ໂອ້ຍ ເອົາຊ່ວຍກັນນະ. ສາວລຸ້ນໃໝ່ນະຄັບ ພີ່ນ້ອງ ອາຍຸຫາກໍ 12 ປີ. ເພິ່ນຄືບໍ່ອາຈັກທີ. ເອີ ເຫັນໄໝ? ຕາມຫຼັງກໍ ເອີ ເພິ່ນໄປວຽກເພິ່ນບໍ່ບັດນີ້ບໍ່? ເອີ ເພິ່ນຕ້ອງຊື້ເກງໃນມືສອງ. ມັນມີຂາຍບໍ່? ເອີ ເຫັນຫວຽດໄດ້ມາມື້ເຊົ້າເນາະ ເລາະໄປເລາະມາ ຂາຍເກງໃນມືສອງ ອັນນັ້ນແມ່ນເນາະ. ເອີ ເອົາ ສາວນະ ໄປໃສລະ ສາວຫຍັງເກາະ ລືມລະ. ສາວແຫວນ. ເອີ ສາວແຫວນ ແຫວນ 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 ແຫວນແຍງນີ້. ເອີ ສາວແຫວນ ສາວ ສາວແຫວນ ສາວແຫວນ. ເອີ ສາວແຫວນ. ເອີ ໄປໃສລະ ຄືບໍ່ເຫັນອັນນີ້ລະ? ນີ້ໆ ເອີ ເພິ່ນປ່ຽນມຸມເນາະ. ເອີ ປ່ຽນມຸມແລ້ວ ເພິ່ນຊຽນຫາເດ້ ເພິ່ນເຂົ້າຮ່ອງເພິ່ນເດ້. ເອີ ເຂົ້າມັກລຸກໆ. ດັງໄຟນະ ເຢັນເນາະ ບັດນີ້ນອນນີ້ນີ້ເນາະ. ເຈົ້າໄປນັ່ງຮຽງ ຂ້ອຍຊິຖ່າຍນີ້. ຮະ? ນັ່ງຮຽງລາວ. ອໍ ໃຫ້ໄປນັ່ງຮຽງ. ເອີ ເຈົ້າແຫຼະໃຫ້ໄປນັ່ງຮຽງ. ໂອ້ຍ ຂ້ອຍເປັນເຂີຍເຂົາ. ເຈົ້າໄປນັ່ງເວົ້າຊື່ໆ ບໍ່ຮຽງກໍນັ່ງເວົ້າຊື່ໆ ດຽວເຮົາຊິຖ່າຍ ໃຫ້ຖາມລາວແນວນັ້ນແນວນີ້ນະ. ເຮົາບັດຖາມລາວບໍ່ເປັນ. ມາ ຊິໃຫ້ກິນອັນນັ້ນນຳໃຊ່ບໍ່? ໃຫ້ກິນນ້ຳເຕົ້ານຳບໍ່? ເອີ ກູໝົດເລີຍ. ຊິຍຳຊ່ອຍເພິ່ນບໍ່ອ້າຍ? ບໍ່. ເອີ ມານັ່ງຮຽງຄົນງາມ. ໂອ້ ໂດຍ ຄົນງາມ ລູກນ້ອງເມຍ. ໂອ້ ລູກນ້ອງເມຍບໍ່ນີ້? ບໍ່ແມ່ນນ້ອງງົວ. ຍັງໂສດບໍ່? ຍັງໂສດ. ຍັງໂສດ ຍັງໂສດ ຍັງຊິງເນາະ. ຈັບໄດ້ບາຍໄດ້. ເອີ ຖ້າມີຄົນຢາກລົມນີ້ເວົ້າອອກຄລິບເລີຍໄດ້ບໍ່? ໄດ້. ເຂົາມີຄົນຢາກລົມ ຢາກໂອ້ຢາກລົມເດ້. ໄດ້. ເອີ ບ່າວໃນເມືອງ ບ່າວຕ່າງປະເທດຍັງໄດ້ເບິດບໍ່? ໄດ້ເບິດ ເພິ່ນແຮ່ງມັກແລ້ວ. ເອີ ແຕ່ວ່າຄົນ ເຂົາເຈົ້າບໍ່ໄດ້ໄປໃສ ເຂົາຢູ່ແຕ່ໃນພູໃນຜານີ້. ອໍ ເຂົາບໍ່ເຄີຍໄປໃນເມືອງ. ກິນເຂົ້າກະກິນແຕ່ເກືອກັບບັກພິກ ແປ້ງນົວຍັງບໍ່ເຄີຍກິນ. ໂອ້ ກິນເກືອກັບບັກພິກ. ເອີ ບໍ່ເຄັມບໍ່? ເຂົາເຄີຍແນວນັ້ນເດ້. ອໍ ອັນນີ້ຄືຫຼັກຕູ້ເຢັນເຂົານີ້. ໂອ້ ແມ່ນໆໆ ແມ່ນ ຕູ້ເຢັນນະ ຈະເວົ້າເມື່ອກີ້ນີ້ເນາະ. ຕູ້ເຢັນ ຕູ້ເຢັນ ເຢັນເດ້ ຕູ້ເຢັນ ເວລາອາກາດຮ້ອນເຂົາຈະເອົານ້ຳນີ້ໄປດື່ມຮັບປະທານນີ້. ໂອ້ ສາວແຫວນ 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 ງາມບໍ່ພີ່ນ້ອງ? ງາມຫັ້ນແຫຼະ. ງາມບໍ່? ເອີ ຕອບແທນ FC ໃຊ່ ຫຼືວ່າໃຫ້ FC ຕອບນະ. ເອົາ ຄອມເມັນກັນເຂົ້າມາເນາະ ບໍ່ຕອບກັນເນາະ. ອ້າວ ເອີ ງາມຫຼືບໍ່ງາມກໍຄອມເມັນ. ສາວບ້ານນອກ ນອກທີ່ສຸດໃນໂລກ. ອໍ ສາວພູສາວຜາພີ່ນ້ອງ. ໂດຍ ສາວຢູ່ພູຢູ່ຜາ. ຫຼຽວໜ້າມາດີກວ່າ ສາວແຫວນ ສາວແຫວນ ຍິ້ມມາດີກວ່າ ເຫັນວ່າກະເນາະ. ເອົາ ຍິ້ມມາແດ່ ຍິ້ມມາແດ່. ເອີ ຍິ້ມເພິ່ນເອົາມີດຂຶ້ນມານຳບາດນີ້. ໂອ້ ເອີ ເຮັດເປັນຕາຢ້ານເລີຍເນາະ. ເນາະ ເຂົາກໍຮູ້ຢູ່ດອກ ເພິ່ນພັນບັກຫຸ່ງພີ່ນ້ອງ. ເອີ ໂດຍ ເພິ່ນພັນບັກຫຸ່ງ ເຂົາຕຳບັກຫຸ່ງ ສູດເຄັດລັບເຂົາຕຳບັກຫຸ່ງນີ້ ເຂົາຈະໃສ່ເກືອກັບບັກພິກເທົ່ານັ້ນ. ໂອ້ ກິນໄດ້. ແປ້ງນົວໄປສັງ ປາແດກ ປາແດກໄປໃສ? ບໍ່ມີ. ເອີ ບໍ່ມີ. ເຮັດໃດມັນຊິແຊບຊະ? ກໍແຊບຕາມເຂົາແຫຼະ ກິນທຳມະຊາດ. ໂອ້ ທຳມະຊາດ. ທຳມະຊາດເດ້ ແນວນັ້ນເນາະ. ແມ່ນ. ເພິ່ນຊິພໍຕຳແລ້ວບໍ່ບາດນີ້ເນາະ? ຈັກໜ່ອຍເພິ່ນກໍຕຳແລ້ວເນາະ. ພີ່ນ້ອງເອີຍ FC ທັງຫຼາຍ ຜູ້ໃດຢາກມາຫຼິ້ນມາທ່ຽວມາເດີ. ມາໄດ້ບໍ່? ໄດ້ ໄດ້ຕະຫຼອດ 24 ຊົ່ວໂມງ. ມາຫາອາຈານຄຳໝັ້ນກໍໄດ້. ນີ້ຕົວຈິງສຽງຈິງເລີຍ. ຄືວ່າໄດ້ຍິນເພິ່ນເວົ້າວ່າ ຕອນເຊົ້າຕອນຍາມກາງເວັນນະ ເພິ່ນຊິໄປໄຮ່ໄປສວນເພິ່ນນະຫວາ? ຕອນເຊົ້າເຂົາຈະໄປສວນ ຕອນນີ້ເຂົາພັກທ່ຽງ. ພັກທ່ຽງແລ້ວມາ ພັກທ່ຽງແລ້ວມາ ມາກິນເຂົ້າກິນນ້ຳເນາະ. ແມ່ນໆໆ. ອໍ ມາແຕ່ຮົ້ວແຕ່ສວນກໍມາເຮັດຢູ່ເຮັດກິນອີກເນາະ ບໍ່ໄດ້ພັກເນາະ. ແມ່ນ ມາເຮັດຢູ່ເຮັດກິນ. ຊ່ຳບໍ່ໄດ້ພັກຫັ້ນແຫຼະ ຊ່ຳບໍ່ໄດ້ພັກ. ເຮັດເພື່ອປາກເພື່ອທ້ອງແລ້ວເຂົາກໍໄດ້. ແຕ່ວ່າເຂົາເປັນຄົນຂະຫຍັນເດ້. ໂອ້ ຄົນຂະຫຍັນ. ແມ່ນນະ. ເຂົາຈະພັກແຕ່ເວລາຍາມນອນ ເປັນຜູ້ຍິງ ຖ້າເປັນຜູ້ຍິງເດ້. ໂອ້ ເຂົາຈະບໍ່ມີເວລາວ່າງຕະຫຼອດເລີຍ. ຖ້າບໍ່ຂະຫຍັນບໍ່ໄດ້ ເພາະວ່າເຂົາເຄີຍຈັ່ງຊັ້ນເດ້. ເບິ່ງເຂົາຂຶ້ນພູນະ ເຂົາອອງກະພານັ້ນ ພູເຮົາຂຶ້ນບໍ່ໄດ້ດອກ. ໂອ້ ມັນສູງ ມັນຊັນນະ ພູນະ. ໂອ້ ເຂົາອອງກະພາເຂົ້າປະມານຢູ່ 50 ໂລ ເຂົາຂຶ້ນໜ້າຜານະ. ປໍ 50 ໂລພຸ້ນບໍ່ນະ? ເຂົາອອງກະພາ. ບໍ່ແລນີ້ໄດ້ບໍ່ 15 ໂລ? ໂອ້ຍ ມັນເຕັມກະພານີ້. ໂອ້ 50 ກວ່າໂລພຸ້ນນະ. ອ້າຍໝັ້ນກໍເຄີຍບໍ່? ເຄີຍອອງບໍ່? ອອງບໍ່ໄດ້ຂ້ອຍ. ອອງບໍ່ໄດ້ ຂ້ອຍອອງໄດ້ແຕ່ປະມານໂລປາຍນີ້ແຫຼະ. ຫິວເອົາຕິບເຂົ້າໃສ່ນັ້ນໂລປາຍເນາະ. ເພາະຂ້ອຍບໍ່ເຄີຍຄືເພິ່ນນະ ບໍ່ຊຳນານ. ແມ່ນອີ່ຫຼີບໍ່ ສາວແຫວນ? ແມ່ນອີ່ຫຼີບໍ່? ອອງເຂົ້າ 50 ໂລອີ່ຫຼີບໍ່ ຂຶ້ນໜ້າຜາບໍ່? ແມ່ນບໍ່? ແມ່ນ. ຮະ ລາວມີແຕ່ຍິ້ມໃດ໋ ລາວບໍ່ເວົ້າຫຍັງເລີຍ. ລາວເຂີນ ລາວເຂີນ ລາວເຂີນ. ແມ່ນບໍ່ ສາວແຫວນ? ບໍ່ ຕອບເລີຍ. ເອີຍ ອໍ ບໍ່ຕອບ ບໍ່ເວົ້າຫຍັງເລີຍ. ເຊັດ ລາວ ບໍ່ເວົ້າລາວ. ຊິເວົ້າພາສາເຂົາເດີບາດນີ້. ເມື່ອກີ້ນີ້ເວົ້າພາສາເຂົາຫວາ ເວົ້າພາສາເພິ່ນ. ແຕ່ວ່າທ່ານ FC ທັງຫຼາຍ ຫຼືວ່າຢາກມາ ມີພາສາແປໃຫ້. ຄືຂ້າພະເຈົ້າແຫຼະ ຄືວ່າຜົມນີ້ລະຊິແປໃຫ້. ເປັນນາຍພາສາ ເປັນຫົວໜ້າຊົນເຜົ່າ. ຄັນມາທ່ຽວນີ້ຊິມາແບບໃນເດືອນໃດ? ເດືອນໃດກໍໄດ້ ຕອນໃດກໍໄດ້. ບໍ່ ສົມມຸດວ່າຖືກຍາມຝົນມັນກໍຊິລຳບາກຢູ່ບໍ່? ລຳບາກ ລຳບາກ ລຳບາກ. ໂອ້ ຖ້າວ່າຕ້ອງມາຍາມແລ້ງເນາະ. ຕ້ອງມາຍາມແລ້ງ. ເດືອນ 1 ເດືອນ 2 ວ່າຊີ້ເນາະ. ແມ່ນ ເດືອນ 10 11 ກໍມາໄດ້. 11 12 ນີ້ ຈັກລະເດືອນນີ້ 12 ເດືອນ 1 ແລ້ວກໍເດືອນ 2 ເດືອນ 3 ເດືອນ 4 ເດືອນ 5 ເດືອນ 6 ຍັງມາໄດ້. ມີຮີດຄອງປະເພນີແບບເປັນງານອີ່ຫຍັງກໍມີບໍ່? ມີ. ແຕ່ລະເດືອນ ແຕ່ລະເດືອນ. ເດືອນ 12 ນີ້ ເຂົາຈະກິນງະ. ອໍ ກິນງະ ເຂົ້າໃຈຄວາມໝາຍເຂົາເອີ້ນກິນງະ. ເຂົາກິນງະນັ້ນຄືວ່າເຂົາງະ. ງະຄືວ່າງະຂາ ງະຂາງະແຂ້ງບໍ່? ງະຂາງະແຂ້ງ ເຂົາກິນງະ. ໂອ້ ແຕ່ວ່າຜູ້ແຊກຜູ້ສາວໃນເວລານັ້ນ ມື້ນັ້ນ ສະຫຼະເວລາວ່າເຈົ້າຊິເຮັດໃດກໍເຮັດຫັ້ນນະ. ຄືຈັ່ງຊີ້ນີ້ ເຈົ້າຊິເຮັດໃດກໍເຮັດ ແຕ່ສຳລັບມື້ນັ້ນ ໃນສາມມື້ນະ. ເຈົ້າຊິໄປເຮັດແນວໃດກໍໄດ້ ເຂົາສະຫຼະໃຫ້ເລີຍ ຮີດເຂົານະ. ໂອ້ ໄປກອດໄປດົມ ເຈົ້າຊິເຮັດໃດກໍເຮັດໄດ້. ສະເພາະນັ້ນ ຫາກໃນຕົວໃນເຮືອນເຂົາຫັ້ນແຫຼະ. ພໍ່ແມ່ເຂົາສະຫຼະສິດໃຫ້ເດ້. ອັນນີ້ຊົນເຜົ່າແປກໆ ພີ່ນ້ອງ. ເບິ່ງຕິດຕາມຊົມເລື່ອງຈິງຜ່ານຈໍ. ຜ່ານຈໍແລ້ວນະ. ເລື່ອງຈິງຜ່ານຈໍ. ບາງຄົນກໍເອົາເລີຍບໍ່ນັ້ນນະ? ເອົາ ເອົາເປັນເມຍເປັນອັນນັ້ນເລີຍເນາະ. ແລ້ວບາງຄົນກໍບໍ່ມີບໍ່ ແບບບໍ່ເອົານີ້ມີຢູ່ບໍ່? ມີຢູ່ບໍ່? ກໍມີບາງສ່ວນ. ກໍມີຢູ່ ບາງສ່ວນກໍເອົາເລີຍ. ໂອ້ ແຕ່ວ່າເອົາແລ້ວພວກນີ້ຈິດໃຈເຂົານີ້ ເຂົາສາມາດຕາຍແທນໄດ້ຜົວນະ. ໂອ້ ເຂົາຕາຍແທນຜົວໄດ້. ເຈົ້າ. ເຂົາຈະຮັກຜົວ ເຂົາຈະຮັກຜົວເປັນ ເຂົາເອີ້ນວ່າຜົວປຽບເໝືອນພໍ່. ພໍ່ຄົນທີສອງ ເຂົາຈະເປັນອີ່ຫຍັງກໍເຂົາຈະຮັກສາແບບພິເສດເລີຍ ແບບສຸດຍອດເລີຍນະ. ໂອ້ ເຈົ້າ ເຈົ້າ. ນີ້ເດ້ ເຂົາຈະຮັກຜົວ ເມຍນີ້ເຮັດຢູ່ເຮັດກິນທຸກຍາກກະຢ່າ ຂໍແຕ່ຜົວໄປກິນເຫຼົ້າກິນເບຍ ໄປຫຼິ້ນເສກຫຼິ້ນສາວກະຢ່າ. ຂໍແຕ່ຜົວໄດ້ກິນ ກິນ. ໄດ້ ກໍແພງຜົວ. ໂອ້ ນິໄສຄົນທາງນີ້ ອາໂລເຂົາ ຮີດເຂົາ ຈະມັກແພງຜົວ. ຖ້າໄດ້ແຕ່ງດອງແຕ່ງງານນີ້ ຜົວມາຢູ່ນຳເມຍບໍ່ ຫຼືວ່າຈັ່ງໃດ ຫຼືວ່າເມຍໄປຢູ່? ເມຍໄປຢູ່ນຳຜົວເດ້. ໂອ້ ເມຍໄປຢູ່ນຳຜົວເນາະ. ເມຍໄປຢູ່ນຳຜົວ. ອໍ ຄືງາມໆຈັ່ງຊີ້ກໍໄປຢູ່ນຳຜົວໂລດແຫຼະ. ໂອ້ ບໍ່ ສາວແຫວນໄປຢູ່ນຳຜົວອີ່ຫຼີບໍ່ ສາວແຫວນ? ລາວເວົ້າລາວບໍ່ຄ່ອຍໄດ້. ໃຫ້ເຈົ້າແປໜ້ອຍ ເຮົາຖາມເພິ່ນນີ້ ໃຫ້ເຈົ້າແປໃຫ້ເພິ່ນຟັງດູ. ຮະ? ດຽວເຮົາເວົ້ານີ້ ໄປຢູ່ນຳຜົວໄດ້ບໍ່ຫັ້ນນະ ເຮົາຖາມ. ເບິ່ນບໍ່ ເບິ່ນຫຳ ເນາະ ເວີຍ ເບິ່ນຫຳ ເບິ່ນບໍ່ ໄດ້ແລ້ວຫວາ. ເຮົາຄືບໍ່ໄດ້ຍິນຈ້ຳ. ເອົາ ແລ້ວເຈົ້າລະ ວ່າໂກລກລູກເວີຍເນາະ ມັນຊ່າງຄືໄປ ຮະ ຊ່າງ ເຮີ້ຍ ໂລ ເຈັດ ສັນຍານຢູ່. ໄດ້ ໄດ້ແລ້ວຫວາ ໄດ້ ໄດ້ ໄດ້. ຜູ້ສາວແຖວນີ້ນະ ແຂ້ວເຂົາງາມເນາະ ແຂ້ວເຂົາເນາະ. ແຂ້ວເຂົາງາມ ແຂ້ວງາມເດ້. ງາມ ມີກະຕາບໍ່ໄດ້ເລີຍກໍງາມ. ຫັ້ນ ປາດ ແມ່ລາວເວົ້າ ມີກະຕາບໍ່ໄດ້ ເຈົ້າດ້ວຍແລ້ວ ຢາກໄດ້ລູກເຂີຍລາວວ່າ. ຢາກໄດ້ລູກເຂີຍ ວ່າເປັນຊາຍ ຫັ້ນ ຫັ້ນລາວວ່າ ຢາກໄດ້ຜູ້ຊາຍນີ້ກໍເອົາລາວວ່າ. ໂອ້ຍ ບໍ່ເອົາແລ້ວຜູ້ນີ້ນະ. ສາວວິນຈອງເນາະ. ຫັ້ນ ເຫັນບໍ່? ຮະ? ນັ້ນ ປາແດກມາແລ້ວ ມາເບິ່ງແດ່ ໄປເບິ່ງປາແດກນັ້ນ ຢາກໄດ້ຜົວລາວວ່າ ຢາກໄດ້ລູກເຂີຍ. ຢາກໄດ້ລູກເຂີຍ ແຕ່ວ່າພໍມາລ້ຽງກຸ້ມນີ້ແຫຼະລາວວ່າ. ຕ້ອງການ ຄວາມຕ້ອງການເຂົາກໍບໍ່ມີຫຍັງດອກ ມີແຕ່ກິນອີ່ມນຸ່ງອຸ່ນແລ້ວກໍພໍ. ແຕ່ມີເຂົ້າກິນແລ້ວກໍມີເສື້ອຜ້ານຸ່ງກໍພໍ. ເງິນຄຳນະຫາໄດ້ເຂົາກໍໃຊ້ ຫາບໍ່ໄດ້ເຂົາກໍບໍ່ໄດ້ວ່າ. ມັນເປັນແບບຮີດເຂົາຈັ່ງຊັ້ນເດ້ ເດ້. ປ້າ ດົນອັນນີ້ເພິ່ນຊອຍຫຍັງກັນເນາະ. ດົນແລ້ວ ດົນແທ້ສາວແຫວນ ຄືຍຳດົນແທ້ນະ. ເພິ່ນເຂົ້າໃຈບໍ່ ອ້າຍເຮົານີ້ ເຂົ້າໃຈຢູ່ເນາະ. ເຂົ້າໃຈ ຫາກເຂີນ. ບໍ່ກ້າເວົ້າບໍ່? ບໍ່ກ້າເວົ້າ ບໍ່ກ້າເວົ້າ ຢ່າໄປຖືສາ. ອໍ ປາກມາຈົນໄດ້ ນະ ປາກ ຄວາມໄປຕອບຄືວ່າ. ໄປທາງໃດບາດນີ້? ອໍ ຍ່ວງໄປເລີຍບໍ່ນະ? ບໍ່ ເພິ່ນຊິມາທາງພີ້ບໍ່? ໂອ້ ໃຜຊິຕຳບາດນີ້? ເຈົ້າບໍ່ຕຳນະ? ຕຳບັກຫຸ່ງນະ? ເພິ່ນບໍ່? ໃສ່ປາແດກມາໜ້ອຍ. ປາແດກກໍໃສ່ແລ້ວ ອັນນີ້ເອື້ອຍເພິ່ນ ອັນນີ້ເອື້ອຍສາວແຫວນນີ້. ຜູ້ນີ້ບໍ່? ໜ້າຕາຈະຄ້າຍໆກັນເນາະ ເອື້ອຍສາວແຫວນນີ້. ອັນນີ້ກໍເອື້ອຍ ອັນນີ້ກໍເອື້ອຍມັນ ອັນນີ້ນະ. ເອື້ອຍບໍ່ນີ້? ເອົານີ້ຕະກູລະຢູ່ເກັບ. ເຂົາກໍອໍຈະ ຫັ້ນ ຫົວໃດເພິ່ນໄດ້ເນາະ. ຜົວເພິ່ນໄປໃສຄືບໍ່ເຫັນ? ໄປເຮັດວຽກບໍ່? ຜົວໄປເຮັດວຽກຫຍັງ? ໄປຫາຫຼິ້ນ. ອໍ ນັ້ນບໍ່? ຜົວໄປຫາຫຼິ້ນ ເມຍເຮັດວຽກ. ຜົວໄປຫາຫຼິ້ນ ເມຍເຮັດວຽກ. ອັນນີ້ມາພັກທ່ຽງກິນເຂົ້າ. ຄ່ຳມາກໍລູກແຕກລູກແຕນນັ້ນແຫຼະ. ອໍ ນັ້ນບໍ່? ນີ້ເບິ່ງແດ່ລູກ ລູກແຕກລູກແຕນນີ້ ນີ້ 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 ເບິ່ງແດ່. ອັນນີ້ນັ້ນແມ່ດຽວເດ້ນີ້ ສາມໂຕ. ໂອ້ ຜູ້ນັ້ນຍັງບໍ່ໄດ້ລູກບໍ່ຜູ້ນັ້ນ? ນີ້ກໍລູກໝົດແລ້ວນີ້ ລູກ. ສາມໂຕ ເອົ້າ ແນວໃດກໍໂອເຄໜ້ອຍເນາະ. ເພິ່ນບໍ່ຕຳໝາກຫຸ່ງໃຫ້ເບິ່ງ ຈັກເພິ່ນໄປໃສລະເມື່ອກີ້ນີ້ ສາວແຫວນນະ. ຈັກໜ້ອຍຍັງໄປເອົາປາແດກຢູ່. ອໍ ຍັງໄປເອົາປາແດກບໍ່? ບໍ່ ປາແດກເກືອນະ. ອໍ ເຂົາເອີ້ນເກືອ. ຫັ້ນເດ ເດ້ນີ້. ເພິ່ນຢາກໄປອັນນັ້ນ ເກັບຜັກ ເກັບຜັກມາກິນກັບ ແນວນັ້ນບໍ່? ເອົາ ດຽວຊິພັກເບຣກກ່ອນ. ບໍ່ໄດ້ມາຕຳບໍ່? ບໍ່ໄດ້ຕຳບໍ່ບັກຫຸ່ງນະ? ບໍ່. ຊິໄປຫຼິ້ນແກ້ງແລ້ວ. ປາໂຕ ອໍ ໄປຫຼິ້ນແກ້ງແລ້ວ ພໍ່ແມ່ພີ່ນ້ອງເອີຍ ຜູ້ ບໍ່ຕຳຮອດບັກຫຸ່ງບາດນີ້. ເປັນຈັ່ງໃດອ້າຍບາດນີ້ ຜູ້ສາວບໍ່ຕຳບັກຫຸ່ງໃຫ້ເບິ່ງຊ້ຳ? ມັນກໍເຂົາ ແມ່ມັນກໍຕຳເອງຫັ້ນແຫຼະ. ຊິຍາກຫຍັງ ກໍເກືອກັບໝາກພິກເທົ່ານັ້ນ ໃສ່ ລົງໃສ່ຄົກແລ້ວກໍແລ້ວ ເນາະ. ເອົາຊະ ໂອເຄເນາະ ຜູ້ສາວເພິ່ນບໍ່ຢູ່ແລ້ວ ມີແຕ່ອາຍະ ດຽວເພິ່ນຊິຕຳເອງເພິ່ນ. ເຈົ້າຊິຕຳບໍ່? ເອົາຕຳໃຫ້ເບິ່ງດູ. ຮະ? ເຈາະຫາໜ້ອຍ. ເຈາະຫາໜ້ອຍ ເຈາະບ່ອຍ. ອ່ະ ພໍ່ແມ່ພີ່ນ້ອງເອີຍ ດຽວວ່າຊິຂໍຈົບຄລິບພຽງເທົ່ານີ້ເນາະ ນ້ອຍເນາະ. ຜູ້ສາວເພິ່ນບໍ່ຢູ່ແລ້ວ. ເປັນຈັ່ງໃດອ້າຍ ກັບບໍ່ເຮົາບັດນີ້ກະ? ກັບ. ສະບາຍດີຈ້າອ້າຍເດີ ສະບາຍດີເດີ ສະບາຍດີເດີ ອາຈານເດີ. ໂດຍ ໂດຍ ໂດຍ. ຍົກຫໍຕີນະ. ໂອເຄ ພໍ່ແມ່ພີ່ນ້ອງເອີຍ. ຜູ້ສາວມັດເກີບໃຫ້ກັນ. ເປັນ ເຮປະແກ ແກຮອກລຶກ. ບໍ່ສະບາຍ ໄປກັບໃຜເຈົ້າຫະ? ຮະ? ໄປກັບໃຜເຈົ້າຫະ? ບໍ່ສະບາຍ. ໄປກັບນ້ອຍ. ໄປກັບນ້ອຍ ກໍດຽວໄປກັບຂ້ອຍບໍ່ແມ່ນບໍ່? ໄປກັບຂ້ອຍບໍ່? ອໍ ເກີບງາມອີ່ຫຼີເນາະນະ. ອໍ ໂຕ ສາວຊິເກີບງາມອີ່ຫຼີອັນນີ້. ໂອ້ຍ ໜາວໆ ໄປແຂ່ງແດດ ເປັນໄຂ້ໄດ໋ແບບນີ້ເດ້. ມີທຽນ ໃຫ້ຈຸນີ້ໄປຊື້ ໄປຊື້ທຽນ. ດຽວໄປເຕີມລົມລົດກ່ອນ. ອໍ ໂຕ ແລ້ວລະວະນີ້ ມີແຕ່ນາງເອກເນາະ. ອໍ ໂຕ ມີແຕ່ນາງເອກ ພໍ່ແມ່ພີ່ນ້ອງເອີຍ. ປໍໂຕ ໄປຫຼິ້ນເຜື່ອນະເດີ ໄປເດີ. ເອົາຄັນໃດໄປນະ? ຄັນນັ້ນບໍ່? ບໍ່ແມ່ນຄັນນີ້ບໍ່? ບໍ່ແມ່ນຄັນນີ້ບໍ່? ໂທລະສັບ ໂທລະສັບເລີຍ. ນັ້ນ ຄັນກັນແລ້ວບໍ່? ມັນຈະອັນນັ້ນ ຮີບເລເປາະຕີເລີຍ. ເອີ ເປາະຕະກ່ອຍ ອັນນີ້ກໍໄປ ໂອ້ ນະ ຊ່ວຍກັນເຈີງເບຍ. ມາໃຫ້ເຮົາກໍໄປ. ເບິ່ງເກີບສັ່ນນີ້ນະ. ຫັ້ນ ເກີບຊິຂາດແລ້ວ. ເອີ ກາວ ເອີ ຕາຍ ຊິເກີບເປະ ບໍ່ ທີ່ເກີບນ້ອຍ ເກີບເດີຕາພໍດີ. ງ່າຍ ເຈາະເກີບນະ. ເຮີ້ຍ ເກີບເດີຍະເບຍ. ດຽວນີ້ຢືມກ່ອນບໍ່ນີ້? ປະເລະແກງລືມາໄປຕະກ່ອນ ເອົາເຄື່ອງໃຫ້ພໍ່ລືມບັດນີ້. ໄປແລ້ວ ປໍ ລົດແຕ່ງໄວ້ພີ່ນ້ອງ ຟັງສຽງກໍຮູ້ ປໍ ໄປແລ້ວ.